ສະບາຍດີ ຊື່ເມລິສາ. ໄດ້ມາເຖິງຖິ່ນດິນແດນຜົ້ງສາລີ. ບໍ່ຕ້ອງແກ້ແລ້ວ ເຮົາບໍ່ໄດ້ຂີ້ຮ້າຍປານນັ້ນ. 5 ຂວບເວີຍ. ຮັກເຂົາກໍໄປນຳເຂົາຊະ. ແຟນຂອງເຮົາ ຫຼືວ່າສາມີເຮົາເນາະ ໄປມີເມຍນ້ອຍ ໄປມີເມຍນ້ອຍ ແລ້ວບາດນີ້ເຮົານີ້ຈັບໄດ້ຄາໜັງຄາເຂົານະ ເຮົາຊິມີວິທີແກ້ແນວໃດ? ສະບາຍດີ ພົບກັບລາຍການຕົກບໍ່ແຕກ ຂ້າພະເຈົ້າກະຕ່າຍນ້ອຍ ຜູ້ດຳເນີນລາຍການ. ອາທິດທີ່ຜ່ານມາ ທີມງານພວກເຮົາໄດ້ໄປສອບຖາມຜູ້ຊົມທາງບ້ານກ່ຽວກັບບັນຫາການຖືກແຟນນອກໃຈ. ສ່ວນເລື່ອງລາວຈະເປັນແນວໃດນັ້ນ ໄປໂອ້ລົມກັນໃນລາຍການ. ເຮົາບໍ່ລໍຊ້າເນາະ ພົບກັບອາຈານນ້ອຍນິດໜ້ອຍ ໃຫຍ່ໜ້ອຍໜຶ່ງເນາະ. ສະບາຍດີອາຈານ. ສະບາຍດີ ສະບາຍດີອາຈານ. ສະບາຍດີເນາະ. ອາຈານ ບັນຫາກ່ຽວກັບເລື່ອງຂອງການນອກໃຈນະ ຖືວ່າມີຫຼາຍໃນສັງຄົມເຮົາ ເກີດຂຶ້ນຫຼາຍ. ຄືທີມງານເຮົາໄດ້ໄປສຳຫຼວດຈາກທາງບ້ານ ເພິ່ນກໍມີຄວາມຄິດເຫັນມາຈັ່ງຊີ້ເນາະ. ດຽວໃຫ້ທີມງານເພິ່ນເອົາວິດີໂອຂຶ້ນເບິ່ງເນາະ ໃຫ້ອາຈານນີ້ຊ່ອຍວິເຄາະເບິ່ງວ່າມັນຈະແກ້ໄຂບັນຫາແນວໃດເນາະ ອາຈານເນາະ. ໂອເຄ. ສະບາຍດີ ຊື່ເມລິສາ. ໄດ້ມາເຖິງຖິ່ນດິນແດນຜົ້ງສາລີ ດິນແດນຮັ່ງມີ ດິນແດນອາດຫານ. ສົມມຸດວ່ານະ ແຟນເຮົານີ້ໄປມີກິກອີ່ຫຍັງຫັ້ນນະ ແລ້ວບາດນີ້ເຮົາຈັບໄດ້ຄາໜັງຄາເຂົານີ້ ເຮົາຊິແກ້ແນວໃດ? ບໍ່ແກ້ເນາະ ປ່ອຍເລີຍ. ບໍ່ຕ້ອງແກ້ແລ້ວ ເຮົາບໍ່ໄດ້ຂີ້ຮ້າຍປານນັ້ນ ເຮົາບໍ່ໄດ້ຂີ້ຮ້າຍປານນັ້ນ. ສົມມຸດວ່າຖ້າແຟນເຮົານີ້ນະ ແບບໄປນອກໃຈເຮົານະ ເຮົານີ້ຈັບໄດ້ຄາໜັງຄາເຂົາເລີຍ ເຮົາຊິແກ້ຈັ່ງໃດ? ບໍ່ແກ້ ເລີກເລີຍ ເລີກເລີຍ ເລີກເລີຍ. ບາດນີ້ຄັນເຮົາເລີກໄປແລ້ວ ແລ້ວແບບວ່າເວົ້າອີ່ຫຍັງໃຫ້ແຟນເກົ່າແບບ ຮັກເຂົາກໍໄປນຳເຂົາຊະ ຮັກເຂົາກໍໄປນຳເຂົາຊະ. ສົມມຸດວ່າແຟນເຮົານີ້ໄປມີກິກ ແລ້ວເຮົານີ້ຈັບໄດ້ຄາໜັງຄາເຂົາ ເຮົາຊິມີວິທີແກ້ແນວໃດ? ເຊົາກັບມັນ ເຊົາກັບມັນ. ເຊົາເລີຍເພິ່ນວ່າ. ເປັນຫຍັງຄືເຊົາ? ເຂົາບໍ່ຊື່ສັດກໍເຊົາ. 5 ຂວບເວີຍ 5 ຂວບເວີຍ. ແຟນຂອງເຮົາ ຫຼືວ່າສາມີເຮົາເນາະ ໄປມີເມຍນ້ອຍ ໄປມີເມຍນ້ອຍ ແລ້ວບາດນີ້ເຮົານີ້ຈັບໄດ້ຄາໜັງຄາເຂົານະ ເຮົາຊິມີວິທີແກ້ແນວໃດ? ມີວິທີແກ້ກໍຄືວ່າເຮົາລົມກັບຜົວເຮົາວ່າໃຫ້ເຈົ້າເຊົາມີເລັກມີນ້ອຍ ແລ້ວກໍມາຢູ່ກັນເປັນຄອບຄົວອົບອຸ່ນ. ແຕ່ອາຈານເບິ່ງຄວາມຄິດເຫັນນັ້ນຈາກອັນນ່າທ່ານຜູ້ຊົມເນາະ ຫຼືວ່າທີມງານອັນນ່າລາຍການລົງໄປເນາະ. ແມ່ນ ໆ. ເມື່ອກີ້ອາຈານເຫັນມີດ່າມີຫຍັງກັນອີກເດ້. ແມ່ນໆ ເມື່ອກີ້ນະ. ແມ່ນໆ ກໍຄືວ່າຫັ້ນແຫຼະ ຜູ້ໃດກໍຂອງໃຜຂອງໃຜກໍຮັກກໍຫວງເນາະ. ຜູ້ໃດເອົາໄປຂວາງມັນກໍຢາກໃຈຮ້າຍໜ້ອຍໜຶ່ງນະ ຄວາມໝາຍນະ. ອັນນີ້ເວົ້າເລື່ອງຄອບຄົວເນາະ ຄວາມແຕກແຍກຂອງຄອບຄົວນີ້ ພື້ນຖານມັນມາຈາກອັນນ່າ ຄວາມຜິດຖຽງກັນ ມີສິ່ງທີ່ປ່ຽນໄປຈາກປົກກະຕິທີ່ມັນເຄີຍເປັນເນາະ. ເຊັ່ນວ່າ ຍາມແຕ່ງງານໃໝ່ໆຫັ້ນນະ ຍາມຢູ່ນຳກັນໃໝ່ໆຫັ້ນນະ ຕົ້ມຜັກກໍວ່າຫວານ ອີ່ຫຍັງກໍໄດ້ ອ້າຍເອີຍ ນ້ອງເອີຍ ຊີ້ນະ. ບັດນີ້ແຕ່ງງານກັນໄປດົນໆແລ້ວ ອີ່ຫຍັງກໍມັນຈືດຈາງເດ້. ຈືດນະ. ຈືດຈາງແລ້ວ ບັດນີ້ເຂົ້າປອກເຂົ້າແປ້ງກໍບໍ່ໃສ່ ນ້ຳຫອມເຄີຍໃສ່ກໍບໍ່ໃສ່ແຫຼະ. ຢູ່ເຮືອນໄດ້ຢູ່ນຳກັນລຶ້ງເຄີຍກັນໄປແລ້ວ. ບັດນີ້ເວົ້າກໍເວົ້າແຮງໃສ່ກັນນະບັດນີ້. ໂອ້ ເລີ່ມເວົ້າແຮງແລ້ວເນາະ. ເລີ່ມເວົ້າແຮງ. ຄືສົມມຸດຍົກຕົວຢ່າງອັນພິທີກອນຊະ ສົມມຸດວ່ານະ ຢູ່ເຮືອນມານະ ເມຍເອີ້ນບັກກະຕ່າຍ ສົມມຸດວ່າ ບັດໄປຮ້ານເບຍລະ ອ້າຍກະຕ່າຍເອີຍ ອ້າຍຄົນຫຼໍ່ເອີຍ. ຕ່າງກັນເນາະ ຕ່າງກັນ. ເນີ້ຍ ມັນ ນ້ຳສຽງມັນແຕກຕ່າງກັນ. ແມ່ນໆ ແລ້ວມັນຄ້ອຍຕາມນັ້ນນະ ເຮັດໃຫ້ເປັນບັນຫານີ້ນະທ່ານຜູ້ຊົມ. ເຮັດໃຫ້ເປັນບັນຫາທີ່ວ່າແຕກແຍກນີ້. ຄືວ່າຍ້ອນວ່າມັນບໍ່ຄົງທີ່ຄືເກົ່າ. ແມ່ນ ວ່າຊັ້ນເນາະໄປ. ແລະອີກອັນໜຶ່ງກໍອາດຈະເປັນຍ້ອນວ່ານິໄສຕິດຫຼິ້ນຕິດທ່ຽວຂອງອັນນ່າຜູ້ກ່ຽວນະ ບໍ່ວ່າຝ່າຍຍິງຫຼືຝ່າຍຊາຍເນາະ ອາດຈະຍັງຕິດຫຼິ້ນຕິດທ່ຽວຢູ່ກໍມີເນາະ. ອັນນີ້ອາດຈະເປັນບັນຫາໜຶ່ງ. ແຕ່ວ່າສຳລັບວິທີແກ້ໄຂນີ້ ອາຈານຄິດວ່າເຮັດແນວນີ້ຊະ. ວິທີທີໜຶ່ງນີ້ ອາຈານຢາກໃຫ້ເວລາເລີກວຽກມາ ສົມມຸດວ່າໄປຫຼິ້ນໄປທ່ຽວອີ່ຫຍັງກໍຢ່າເນາະ ເຂົ້າເຮືອນມາກໍຮູ້ລະວ່າມື້ນີ້ຕ້ອງຖືກຮ້າຍຖືກດ່າແລ້ວ. ໄຂປະຕູເຂົ້າໄປປຶບ ຮ້າຍເມຍກ່ອນເລີຍ ຮ້າຍເມຍກ່ອນເລີຍ. ຮ້າຍກ່ອນເລີຍ. ຮ້າຍເລີຍ. ເປັນໄປໄດ້ບໍ່ ຮ້າຍກ່ອນ? ເປັນໄປໄດ້. ຄັນເຂົາເຈົ້າຮ້າຍຄືນ ເຮົາແຮ່ງຮ້າຍຄືນໄປອີກ. ແລ້ວຕອນຮ້າຍເຮົາຕ້ອງຈົ່ມ ຕ້ອງເວົ້າວ່າ ເຮັດວຽກເມື່ອຍ ຫົວໜ້າກໍມີແຕ່ໃຫ້ເຮັດໂອທີ ໃຫ້ເຮັດວຽກລ່ວງເວລາຈັ່ງຊີ້ ຢາກກັບມາຫາບ້ານ ຫາລູກຫາເມຍກໍມາບໍ່ໄດ້ ໃຫ້ຈົ່ມໄປແບບນີ້ພໍ. ແລະໃນຂະນະເວລາທີ່ຈົ່ມຫັ້ນນະ ອັນນ່າ ເຂົາເຈົ້າກໍຊິ ໂອ້ ເມຍກໍຊິໄດ້ຍິນ ໂອ້ ຍ້ອນເຫດຜົນນີ້. ບາງເທື່ອເຂົາເຈົ້າເລີກວຽກມາ ເຂົາເຈົ້າບໍ່ໄດ້ຟັງເຫດຜົນເຮົາເດ້. ແຕ່ເຮົາຮ້າຍແລ້ວເຮົາຈົ່ມ ເຮົາເວົ້າໄປຊີ້ ເຂົາເຈົ້າຟັງເຫດຜົນເຮົາ. ເຂົາກໍຈະຮູ້ເນາະ. ເຂົາຈະຮູ້ໄປເລີຍ ເຮົາກໍຈົ່ມຮ້າຍໄປເລີຍ. ສຳລັບຂໍ້ທີສອງນີ້ ສຳລັບຝ່າຍຍິງບັດນີ້ ອາຈານຢາກໃຫ້ມີຄວາມຖືກຕ້ອງກັນນະນະ ໄປໃສໃຫ້ໄປນຳ. ໂອ້ ໄປນຳບໍ? ແມ່ນ. ເອົາໄປຕີໄກ່ເດ້. ໄປນຳ. ໄປຕີວຸ້ນ ໄປນຳ ໄປ ໄປຕຶກເບັດ ໄປຕີນົກຫຍັງກໍ ໄປນຳເບິດ. ໂອ້ ຄັນໄປຮ້ານນ້ອຍເດອາຈານ? ໄປນຳ ເຮົາກໍໄປນຳຄືກັນ ຜູ້ຍິງໄປນຳຄືກັນ. ໄປຮ້ານນ້ອຍກໍໃຫ້ໄປນຳອີກ? ແມ່ນ ໄປນັ່ງຈ່າຍເງິນໃຫ້ເລີຍ. ຢາກໄດ້ຜູ້ໃດ ຢາກໄດ້ອີ່ໃດ ຈ່າຍໃຫ້. ໃຫ້ເມຍນີ້ໄດ້ຈ່າຍ? ຈ່າຍ ເມຍຈ່າຍໃຫ້ເລີຍ. ກິນຫຍັງ ຢາກຊື້ຫຍັງຊື້ ເມຍຈັດການໃຫ້ເບິດ. ຈັດການໃຫ້ເບິດ ຈ່າຍໃຫ້ ບໍ່ໃຫ້ຖືເງິນຊັ້ນນະ ສ່ຳເລຂາສ່ວນໂຕ. ຖ້າແກ້ໄຂບໍ່ໄດ້ເນາະ ອາຈານຄິດວ່າຂໍ້ທີສາມນີ້ຈັ່ງໃດກໍຕ້ອງໄດ້. ອາຈານສະເໜີໃຫ້ຕິດກ້ອງວົງຈອນປິດ ຕິດກ້ອງວົງຈອນປິດ. ຕິດກ້ອງ? ແມ່ນ ຕິດກ້ອງວົງຈອນປິດ. ຕິດແບບໃດອາຈານ? ຕິດໃສ່ໜ້າຜາກເລີຍ. ຕິດໃສ່ໜ້າຜາກເຮົານີ້ເລີຍ? ແມ່ນ ຕິດໃສ່ໜ້າຜາກທັງສອງຝ່າຍ. ຫຍັງຊີ້ ມັນກໍມີເດ້ ບໍ່ແມ່ນແຕ່ຜິດແຕ່ຝ່າຍຊາຍເດ້. ຝ່າຍຊາຍໄປຫຼິ້ນສາວ ຝ່າຍຍິງອາດຈະໄປຫຼິ້ນໄພ້ກໍໄດ້. ສະນັ້ນລະ ເພື່ອຄວາມເປັນເອກະພາບທັງສອງຝ່າຍ ຕິດກ້ອງວົງຈອນປິດໃສ່ໜ້າຜາກ ສອງຄົນເລີຍ. ທັງສອງຄົນເລີຍ. ທຸກມື້ນີ້ນະ ເທັກໂນໂລຢີມັນພັດທະນາ ມັນຝັງໃສ່ຊິບໃສ່ໃນຜິວໜັງຂອງຄົນເຮົາກໍໄດ້. ໂອ້ ຖ້າວ່າແກ້ໄຂບໍ່ໄດ້ນີ້ ອາຈານກໍບໍ່ຮູ້ວ່າຊິແນວໃດລະ. ໂອ້ ທ່ານຜູ້ຊົມເນາະ ທີ່ອາຈານເພິ່ນເວົ້າມານີ້ກໍຖືວ່າ ຢາກວ່າແກ້ໄຂໄດ້ເກືອບເບິດເດ້. ຢາກໃຫ້ທ່ານຜູ້ຊົມທາງບ້ານກໍຊ່ວຍກັນວິເຄາະແດ່ ຫຼືວ່າມີວິທີແກ້ໄຂອື່ນໆ ຫຼືວ່າບັນຫາອື່ນກໍສາມາດຄອມເມັນໄວ້ໄດ້. ມາຮອດນີ້ເວລາທາງລາຍການກໍເບິດລົງແລ້ວ. ພົບກັນໃໝ່ໃນຄລິບຕໍ່ໄປ ຫຼື EP ຕໍ່ໄປ. ຂອບໃຈທີ່ຕິດຕາມ. ຂອບໃຈອາຈານ. ຂອບໃຈ ຂອບໃຈ.